ຄລິບນີ້ຈະພາທຸກຄົນມາໜຶ້ງເຂົ້າກ່ຳກິນເອງງ່າຍໆ ໝາໄວ້ພຽງແຕ່ 2 ຊົ່ວໂມງກໍໄດ້ໜຶ້ງ. ສີຂອງເມັດເຂົ້າກໍງາມໆ ສີແດງກ່ຳແບບນີ້ເລີຍ. ເຮັດວິທີນີ້ອ່ອນຂ້າມຄືນ ຕື່ນເຊົ້າມາບໍ່ຕ້ອງອຸ່ນເຂົ້າກໍກິນໄດ້. ເຂົ້າບໍ່ແຂງ ປັ້ນງ່າຍໆແບບນີ້ເລີຍ. ເຂົ້າກ່ຳທີ່ຂ້ອຍໃຊ້ກໍຈະເປັນເຂົ້າກ່ຳໂຕເກົ່າ ແລະກໍແຂງໆ ແຕ່ວ່າເຮັດວິທີນີ້ອ່ອນຂ້າມຄືນ. ຖ້າຜູ້ໃດຢາກເອົາໄປເຮັດກິນ ລອງວິທີຂອງຂ້ອຍເດີ. ຂ້ອຍຈະຂຽນສູດ ແລະ ປະລິມານ ແລະ ອະທິບາຍລະອຽດຢູ່ໃນຄລິບ. ແລະ ນີ້ກໍຄືເຂົ້າກ່ຳທີ່ຂ້ອຍໃຊ້. ຂ້ອຍຈະໃຊ້ເຂົ້າກ່ຳຍີ່ຫໍ້ນີ້ເດີ. ຂ້ອຍຊື້ມາຈາກຮ້ານເກົາຫຼີ. ຄົນທີ່ຢູ່ຕ່າງປະເທດເຂົາເຈົ້າມີຂາຍຢູ່ຮ້ານຊຸບເປີມາເກັດຂອງຄົນເອເຊຍ ຈະເປັນຈີນ ເປັນຫວຽດ ຮ້ານເກົາຫຼີກໍມີຄືກັນ. ຫຼັງຈາກທີ່ໄດ້ເຂົ້າມາແລ້ວ ເອົາມາລ້າງທຳຄວາມສະອາດຈັກສອງນ້ຳກ່ອນ ເພື່ອຈະລ້າງເອົາຂີ້ເຫຍື້ອ ແລະ ຂີ້ແກບອອກ. ນາງໃຊ້ເຂົ້າກ່ຳໜຶ່ງຖ້ວຍນ້ອຍ ລ້າງທຳຄວາມສະອາດ ແລະ ເອົາມາຕົ້ມປະມານ 10 ນາທີ. ນັບຈາກນ້ຳຟົດແລ້ວຈຶ່ງນັບໄປ 10 ນາທີ. ເຂົ້າກ່ຳແຕ່ລະຍີ່ຫໍ້ຄວາມແຂງຈະບໍ່ຄືກັນ. ບາງຍີ່ຫໍ້ກໍຕົ້ມ 5 ນາທີກໍໄດ້. ສັງເກດເອົາເມັດເຂົ້າອ່ອນແລ້ວກໍປົງໄດ້. ໃຊ້ບ່ວງໃຊ້ຈອງໃຫ້ໝັ້ນຄົນ ເພື່ອຈະບໍ່ໃຫ້ເມັດເຂົ້າຕິດກົ້ນໝໍ້. ນາງໃຊ້ໄຟແຮງໃນການຕົ້ມ. ໃກ້ຈະຮອດ 10 ນາທີແລ້ວ ນາງກໍຈະໄປເອົາເຂົ້າໜຽວເຂົ້າສານ. ນາງໃຊ້ເຂົ້າໜຽວເຂົ້າສານສາມຖ້ວຍນ້ອຍ ກັບເຂົ້າກ່ຳໜຶ່ງຖ້ວຍນ້ອຍ. ເອົາເຂົ້າສານເຂົ້າຂາວນີ້ມາລ້າງທຳຄວາມສະອາດກ່ອນ. ລ້າງເອົາສິ່ງສົກກະປົກອອກໃຫ້ເບິດ. ຫຼັງຈາກທີ່ລ້າງເຂົ້າແລ້ວ ນາງກໍຈະເອົານ້ຳເຢັນຫັ້ນໃສ່ໃນເຂົ້າປະມານໜຶ່ງຂໍ້ມື ນັບຈາກເຂົ້າຂຶ້ນມາ. ຫຼັງຈາກທີ່ເຂົ້າກ່ຳຄົບ 10 ນາທີແລ້ວ ເອົາເຂົ້າກ່ຳຫັ້ນຖອກລົງມາໃສ່ເຂົ້າຂາວທີ່ເຮົາລ້າງທຳຄວາມສະອາດລຽບຮ້ອຍ. ເອົາທັງນ້ຳເຂົ້າ ແລະ ເມັດເຂົ້າກ່ຳຫັ້ນຖອກລົງມາໃສ່ເລີຍ ແລ້ວເອົາບ່ວງເອົາຈອງຫັ້ນຄົນໆ ໃຫ້ເຂົ້າກ່ຳ ແລະ ເຂົ້າຂາວເຂົ້າກັນດີ. ຕອນທຳອິດສີສັນກໍຈະປະມານນີ້ທຸກຄົນ. ແລ້ວກໍໝາໄປປະມານ 2 ຊົ່ວໂມງ. ຜ່ານໄປຊົ່ວໂມງເຄິ່ງ ສີກໍຈະງາມຂຶ້ນຕື່ມ, ແຕ່ວ່າສີຍັງບໍ່ແດງປານໃດ, ປະໄປຕື່ມອີກ 30 ນາທີກ່ອນ, ເພາະວ່ານາງຢາກໃຫ້ສີຂາວໆຫັ້ນກ່ຳກວ່ານີ້. ແຕ່ຖ້າຜູ້ໃດວ່າສີກ່ຳສ່ຳນີ້ໄດ້ແລ້ວກໍໜຶ້ງໄດ້ເລີຍ. ສັງເກດອາຍນ້ຳຍັງຂຶ້ນຢູ່, ສະແດງວ່ານ້ຳຍັງຮ້ອນຢູ່. ຫ້າມບໍ່ໃຫ້ເອົາມືລ້າໆລົງໄປຄົນເຂົ້າ. ນ້ຳຮ້ອນຈະລວກມືໄດ້ເດີ. ຜ່ານໄປຕື່ມອີກ 30 ນາທີ, ລວມເວລາແລ້ວເປັນ 2 ຊົ່ວໂມງ. ໜ້າຕາສີສັນທີ່ໝາແລ້ວ 2 ຊົ່ວໂມງກໍຈະໄດ້ປະມານນີ້. ນາງກໍຈະມາເງັນນ້ຳເກົ່າອອກກ່ອນ ແລ້ວກໍເປີດນ້ຳໃໝ່ໃສ່, ລ້າງໜຶ່ງນ້ຳກ່ອນຈຶ່ງເອົາໄປໜຶ້ງ, ປ້ອງກັນບໍ່ໃຫ້ເຂົ້າບູດໄວເນາະ. ຫຼັງຈາກທີ່ເປີດນ້ຳເຕັມຊາມແລ້ວ ເອົາມືເຂົ້າໄປຄົນໆ ແລ້ວກໍເທໃສ່ຫວດໄດ້ເລີຍ. ຫຼັງຈາກນັ້ນກໍເອົາໄປໜຶ້ງຕາມປົກກະຕິເລີຍ. ນາງຈະໜຶ້ງສອງຮອບ. ຮອບທີໜຶ່ງ ນາງຈະໜຶ້ງໄປປະມານ 20 ນາທີ ນັບຈາກນ້ຳຟົດ. ໃຊ້ໄຟແຮງໃນການໜຶ້ງ. ຜ່ານໄປ 20 ນາທີ, ເຂົ້າຮອບທຳອິດໜ້າຕາກໍຈະປະມານນີ້. ແລ້ວກໍປີ້ນທາງລຸ່ມຂຶ້ນມາທາງເທິງ ຫຼືວ່າເອີ້ນຢ່າງໜຶ່ງກໍຄືວ່າຊິກທາງລຸ່ມຂຶ້ນມາທາງເທິງ ກໍເອີ້ນວ່າຊິກເຂົ້າເນາະ. ຫຼັງຈາກນັ້ນກໍໃຊ້ບ່ວງໃຊ້ຈອງມາຄົນບ່ອນທີ່ເປັນແຫຼມໆຂອງຫວດ ໃຫ້ແຕກອອກຈາກກັນ ແລ້ວກໍເຄ່ຍໃຫ້ພຽງ. ຫຼັງຈາກນັ້ນກໍເອົາໄປໜຶ້ງຕື່ມອີກປະມານ 10 ນາທີ. 10 ນາທີຜ່ານໄປ ເຂົ້າກໍສຸກດີແລ້ວ. ເປີດເຂົ້າອອກມາຫອມຂະໜາດເລີຍ. ສີສັນງາມຫຼາຍ. ແລ້ວກໍແລ້ວໆ ໜຶ້ງເຂົ້າກ່ຳຂອງຂ້ອຍ ໜ້າຕາຕາແຊບຕາແຊບ. ເຂົ້າຫັ້ນອ່ອນແຮງ ອ່ອນຫຼາຍ ແຕ່ວ່າບໍ່ໄດ້ແຫຼວ ບໍ່ໄດ້ເລະເດີ. ຍັງເປັນເມັດງາມໆຢູ່ ບໍ່ໄດ້ເລະ ບໍ່ໄດ້ແຫຼວແຕ່ຢ່າງໃດ. ຫຼັງຈາກທີ່ໜຶ້ງສຸກແລ້ວ ນາງກໍຈະເອົາມາວີເອົາຄວາມຮ້ອນອອກຈາກເຂົ້າກ່ອນ ແລ້ວກໍໃສ່ແອບໃສ່ຕິບໄວ້. ວິທີໜຶ້ງເຂົ້າກ່ຳແບບນີ້ ໜຶ້ງສຸກແລ້ວປະຂ້າມຄືນ ເຂົ້າກໍຍັງອ່ອນຢູ່. ຖ້າຜູ້ໃດສົນໃຈເອົາໄປເຮັດກິນລອງເບິ່ງເດີ. ແຊບໆ ເຂົ້າອ່ອນນຸ້ມດີ ອ່ອນຂ້າມຄືນ ບໍ່ຕ້ອງອຸ່ນກໍສາມາດກິນໄດ້ເລີຍ. ເອົາໄປກິນກັບລາບກັບກ້ອຍ ຫຼືວ່າຈະເອົາໄປເຮັດຂອງຫວານກໍແຊບໆ. ຄລິບນີ້ກໍຂອບໃຈຫຼາຍໆສຳລັບຄົນທີ່ເບິ່ງຄລິບຈົນຈົບ. ຖ້າຜູ້ໃດມັກຄລິບນີ້ ກົດໄລກົດແຊເພື່ອເປັນກຳລັງໃຈໃຫ້ນາງຕຸ້ຍເຮັດຄລິບຕໍ່ໄປ. ຄລິບນີ້ລາແລ້ວ ສະບາຍດີ.